ນີ້ພີ່ນ້ອງເອີຍເນາະ. ນອນຫຼັບເສີຍບໍ່ນ້ອງ? ຫຼັບ ຜູ້ພຽງແຕ່ວິດຈາກຂີ້ດິນ. ຂ້ອຍວ່າຂຶ້ນວິດຂີ້ດິນເນາະ. ໂດຍ. ໂອ້ ແບບນີ້ເນາະ. ໂອ້ ຂຶ້ນມາເທິງສູງເລີຍ. ຂາສັ່ນໄດ້ເຕີບເລີຍນີ້. ໂອ້ ແມ່ນບໍ່ເນາະບາດນີ້? ໃຊ່ນ້ອງອັນນີ້ ໄປເລີຍ ຂຶ້ນເລີຍ. ໄປເລີຍບໍ່? ຂຶ້ນເລີຍ ຂຶ້ນເລີຍ. ອໍ ໄມ້ແປ້ນດຽວອັນນີ້ເນາະ. ແມ່ນ. ປ້າ ລົງລຸ່ມລົງນີ້ ປ້າເນາະ. ຄັນລົງໄປນີ້ຈັກຊິວ່າໄດ້ນີ້. ຂັບລົດຂ້ອຍເມືອເດີ ບ່າວເຜີຍເດີ. ປ້າ ຜູ້ຂຶ້ນມາເທິງນີ້ມີຮອດເຂົ້າ ເຂົ້າອັນວ່າ ທີ່ວ່ານ້ອງເພິ່ນຂຶ້ນມາກິນຢູ່ເທິງພີ້ເນາະ. ແມ່ນ. ນອນໄດ້ບາດ. ໂອ້ ບໍ່ກ້ານອນເດີ. ບໍ່ກ້າບໍ່? ໃນບ້ານທາງນີ້ນະ ຖືວ່າອະນຸຍາດຍ້າຍໄປຢູ່ບ້ານສະໜູນນັ້ນໄດ້ເນາະ. ໄດ້ ກໍໂອເຄ ຂໍພຽງແຕ່ວ່າທາງພໍ່ບ້ານທາງນັ້ນເຊັນຮອງຮັບເອົາ. ທາງນັ້ນບໍ່ຮັບແລ້ວ ປູກຢູ່ນີ້ກໍໄດ້ ຢູ່ນີ້ກໍໄດ້ ບໍ່ເປັນຫຍັງ. ເຂົາຮັບ ເປັນແນວນັ້ນນະ. ໂອເຄ ລອງໄປສອບຖາມທັງສອງຝ່າຍເນາະ. ສອງຝ່າຍ ໄປຖາມເບິ່ງ. ບໍ່ແລ້ວກໍຖາມທາງນີ້ເພິ່ນອະນຸຍາດ ທາງນັ້ນອະນຸຍາດ ກໍຖືວ່າໂອເຄເນາະ. ເຈົ້າ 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 ເຈົ້າ. ໂດຍ ໂດຍ ໂດຍ. ໂທຫານາຍບ້ານສະໜູນດູ ລາວເວົ້າແນວໃດ ໂຕມີລະວ່າເບີ ກໍໂທຖາມດູແລ້ວ ເນາະ. ຊິລອງໂທເບິ່ງ. ຄັນວ່າລອງໂທ ຄັນວ່າເພິ່ນວ່າໂອເຄ ຖາມດູແລ້ວ. ອັນເຮົາກະ ກົດໃຫ້ດູ. ມາແປັບໜຶ່ງ ພີ່ນ້ອງເອີຍ ດຽວເອົາເບີໃຫ້ເພິ່ນກ່ອນ. ໂອ້ ຖ້າຢູ່ແຖວບ້ານລຸງໂຈຍ ຖືວ່າໃກ້ເມືອງເຕີບ. ແມ່ນ ເນາະ ບໍ່ແຊນ. ແມ່ນ. ໃກ້ເມືອງໄດ໋ ສະດວກສະບາຍຈາກທາງດຳເຂົ້າມາ. ນີ້ແຫຼະພີ່ນ້ອງເອີຍເນາະ ທີ່ວ່າທາງບໍ່ແຊນເຂົ້າມາມື້ນີ້ກະເຂົ້າມາຖາມທາງເລື່ອງນີ້ແຫຼະນະ. ໄດ້ໂທ ວ່າຊິເປັນຈັ່ງໃດ. ທາງບ້ານນີ້ນະ ຖືວ່າອະນຸມັດໃຫ້ໄດ້. Ye pai nơ nơ lơ mò bao la bao sen nơ lơ nhẹ lơ lơ pai nhẹ hăp ít bó lơ nhẹ lơ con pua bơi nơ lơ đọ pua lơ chiêng pua tẹ pua nhẹ pua. Nơ coi nụ. Khăn pai kơ ôm pơ nơ ôm mê luôm. Vil nhẹ kơ lơ phom piang hiang na bó đơng sụt pai lơ lơ đăng nơ lơ. Khăn pai nhẹ thơ rập lơ chọc pơ nơ. Đơ. Ao, mô kơ. ເພິ່ນວ່າຈັ່ງໃດບາດ? ລາວວ່າລາວຜູ້ດຽວກໍບໍ່ສຸດ ຄັນບໍ່ລວມເບິ່ງກ່ອນ. ອໍ ຕ້ອງລວມທັງເບິດບ້ານ. ບ້ານ ພຽງພ້ອມພຽງຮຽງໜ້າ. ເພາະວ່າຊາວບ້ານເອົາເຖິງເອົາໄດ້. ເຮົາຢ້ານແຕ່ຊາວບ້ານບໍ່ເອົາແລ້ວກໍ ຊາວບ້ານຫັ້ນຢ້ານບໍ່ເອົາ ຫັ້ນບໍ່ພ້ອມພຽງຮຽງໜ້າ. ມັນຕ້ອງລວມລູກບ້ານນຳນີ້ແຫຼະ ຖືວ່າມັນຈະຍາກ. ການຮັບນີ້ ຄືເພິ່ນຕ້ອງ ຄືທາງ ຕ້ອງປະຊຸມບ້ານນະ ຊາວບ້ານ ຄົນນີ້ມາຢູ່ນຳ ເຮົາຖືກຕ້ອງບໍ່ໝົດບ້ານ ປະຊາຊົນເຂົາຊິລວມປະຊາຊົນ. ເພິ່ນຍອມຮັບບໍ່ຜູ້ນີ້ເນາະ ບຸກຄົນຄົນນີ້ເນາະ ກໍໄດ້. ຄັນຊາວບ້ານ ໂອ້ຍ ບໍ່ໄດ້ ກໍບໍ່ໄດ້. ນັ້ນແຫຼະ. ແຕ່ວ່າເບື້ອງນີ້ຫັ້ນ ຖ້າວ່າສະໜູນບໍ່ຮັບ ກໍມາປູກຢູ່ນີ້ກໍໄດ້ ຮັບເອົາແນວນັ້ນນະ. ແຕ່ຄັນເຂົາຮັບແລ້ວກໍຂຽນໃຫ້ໃບຍ້າຍໄປ. ດຽວເພິ່ນໂທກັບມາໄດ້ບໍ່ຈັກເນາະ. ໄດ້ ໄດ້ ເອົາ ແຕ່ວ່າແມ່ນບໍ່ຈັກນີ້ ເພິ່ນໂທໃຫ້ຄຳຕອບບໍ່ຈັກນີ້. ໄປເດີ ກູໄປໝໍເກີ ກູຕານຕີມະນະເກີດອກເກີ. ຫາຍໃຈບໍ່ອອກໄດ້ແລ້ວ ຄືຕອນມາເດ້ເນາະ. ອັນນັ້ນແຫຼະ ເພິ່ນວ່າແນວໃດບັດນີ້? ກໍຄືເກົ່າຫັ້ນແລ້ວ ເພິ່ນວ່າ ນາຍບ້ານບ້ານນະຄອຍນີ້ໂທຫາຂ້ອຍ ຖ້າວ່າເຂົາບໍ່ຮັບກໍຢູ່ນີ້ກໍໄດ້ ຢູ່ນີ້ກໍໄດ້ເນາະ. ຖ້າວ່າເຂົາຮັບ ເຂົາຊິຂຽນໃຫ້. ອໍ ຢ້ານແຕ່ເບື້ອງນັ້ນ ບໍ່ໄດ້ ຄືເບື້ອງນີ້ນະ ອະນຸຍາດແລ້ວເນາະ. ຍັງລໍແຕ່ທາງນັ້ນບາດນີ້ ຍັງລໍແຕ່ທາງນັ້ນ ເພາະວ່າທາງນັ້ນເຂົາກໍຕ້ອງປະຊຸມມັນທຸກໆ ເພາະວ່າ ເອົ້າ ຄືໂຕ ບໍ່ໄດ້ກໍໂຕຕົນເພິ່ນບຸກຄົນນີ້ຊິໄປຢູ່ພຸ້ນ ມັນຕ້ອງປະຊຸມກັນຢູ່ແລ້ວເນາະ. ເອົາທາງລູກບ້ານຄຸມກັນບາດນີ້. ບ້ານເຮົາແມ່ນບໍ່ເນາະ ເຮົາກະເບິ່ງຫັ້ນນະ ຕາມເຂົາເວົ້າຫັ້ນນະ. ແມ່ນ ແນວນັ້ນນະ. ມື້ນີ້ມື້ເຈົ້າເມືອລົມທາງສະໜູນກ່ອນ. ໂດຍ ໂດຍ. ໄດ້ ໄດ້ ໄດ້. ຄືມື້ນີ້ ຫຼືວ່າເປັນມື້ອື່ນບໍ່? ສະຫຼຸບມື້ອື່ນບໍ່? ມື້ອື່ນສະຫຼຸບ ມື້ອື່ນ ເນາະ. ແມ່ນ ມື້ນີ້ຍັງບໍ່ທັນ ມັນຄ່ຳແລ້ວ. ມັນຍາກ ມື້ອື່ນຈັ່ງສະຫຼຸບກໍໄດ້ຊະເນາະ. ເຈົ້າ ເພາະວ່າມື້ນີ້ເຮົາໂທຄຸຍກັນແລ້ວ ແຕ່ວ່າເຮົາຍັງບໍ່ໄດ້ຄຳຕອບ ແລ້ວກໍມື້ອື່ນຈັ່ງມາຟັງນຳກັນອີກວ່າ ໂດຍ ທາງລູກບ້ານເພິ່ນນີ້ຊິຍອມຮັບພ້ອມພຽງເອົາທາງນ້ອງເຫວີຍ ນ້ອງອັນເຫວີຍໄປບໍ່ ເພິ່ນເມືອຢູ່ບໍ່ເນາະ. ໂດຍ ໂດຍ. ມີແຕ່ລໍຟັງຄຳຕອບພີ່ນ້ອງເອີຍເນາະ ມື້ອື່ນເນາະ. ທາງນີ້ມັນບໍ່ຍາກ ມື້ນີ້ກະມັນກະຄ່ຳແລ້ວນະ ເວລາມັນກະຊິຮອດ 5 6 ໂມງແລ້ວພີ່ນ້ອງເອີຍ. ດຽວລໍເປັນມື້ອື່ນເນາະ. ແມ່ນໆ. ລໍເປັນມື້ອື່ນກໍໄດ້. ດຽວມື້ນີ້ກະພໍດີວ່າທາງໝໍແສນກະມີເຄື່ອງມີຂອງມາມອບໃຫ້ທາງນ້ອງເພິ່ນນຳຫັ້ນນະ ກໍເລີຍວ່າ ມື້ນີ້ໝໍນີ້ປະໄວ້ນີ້ກ່ອນ. ໂດຍ ໂດຍ ມັນທ່ຽວໄປ. ເພິ່ນນອນຢູ່ໃສ? ເພິ່ນນອນຢູ່ໃສນີ້? ເຮົາຢາກຢືມໃຫ້ຕຽງເຂົາຫັ້ນ ຂອງພີ່ນ້ອງເຮົາ. ດິນໂຕນີ້ແຫຼະ ຈາກນີ້ແຫຼະ ແຕ່ເກົ່າຫັ້ນເຂົາຢູ່ນຳຂ້ອຍ ດິນນີ້ຊຳປູ ແລ້ວກໍເຂົາລົງຕາງ ແລ້ວຂ້ອຍມາແບ່ງໃຫ້ເຂົາ ແນວນັ້ນນະ. ດິນຕອນໂຕນີ້ ຊັ້ນໝູ່ຂ້ອຍກໍເຮືອນດຽວ ແຕ່ເກົ່ານະຢູ່ນຳກັນ. ໂດຍ ໂດຍ ບັດ ໂດຍ ເອົາລູກເອົາເມຍແລ້ວກໍລົງຕາງ ແມ່ນບໍ່ເນາະ? ໂດຍ ໂດຍ ມັນສ້າງຄອບຄົວໃຜຄອບຄົວມັນແລ້ວເນາະ. ສ້າງຄອບຄົວໃຜຄອບຄົວມັນ. ແມ່ນໆ ແນວນັ້ນ. ເອົາ ໂອເຄເນາະ. ເອົາ ສະບາຍ. ກໍມີແຕ່ວ່າມື້ອື່ນ. ສະບາຍ. ລໍມື້ອື່ນເນາະ. ລໍມື້ອື່ນ ລໍທາງນັ້ນ. ລໍຄຳຕອບເນາະ. ລໍຄຳຕອບທາງນັ້ນກ່ອນ ໃຫ້ເພິ່ນຄຸຍກັບລູກບ້ານກ່ອນເນາະ. ໂດຍ ໂດຍ. ອັນນີ້ມັນກໍເປັນເລື່ອງທີ່ ເອົ້າ ອະທິບາຍຍາກ. ຄືເວົ້າແຫຼະພີ່ນ້ອງເອີຍເນາະ ຄືເພິ່ນທາງລູກບ້ານຕ້ອງພ້ອມພຽງກັນຢູ່ແລ້ວ ກ່ອນຊິຮັບຄົນບຸກຄົນໜຶ່ງຫັ້ນນະ. ໃນເມື່ອສົມມຸດວ່າ ອັນນີ້ເຮົາເວົ້າກັນໄວ້ເນາະ ບຸກຄົນນີ້ ເຮົາບໍ່ຮູ້ວ່າບຸກຄົນນີ້ດີຫຼືບໍ່ດີ ເປັນໄປໄດ້ ແຕ່ວ່າຕ້ອງກັນໄວ້ກ່ອນຊີ້ນະ ຕ້ອງເບິ່ງກ່ອນຫັ້ນນະ. ຖ້າເຮົາປະຊຸມວ່າຊິເອົາບໍ່ ມີຄົນຄັດຄ້ານເຄິ່ງໜຶ່ງກໍຄືຊິບໍ່ໄດ້ເນາະ. ກໍຕ້ອງຟັງນຳກັນໂຕນີ້ເນາະ. ເຮົາກໍຍັງບໍ່ໄດ້ຄຳຕອບ ຕ້ອງລໍຟັງມື້ອື່ນເນາະ. ແມ່ນບໍ່? ໂດຍ. ແມ່ນໆ. ເຮົາກໍສ່ຳນັ້ນມື້ນີ້ເນາະ. ແມ່ນໆ. ໂດຍ ຢູ່ນີ້ກ່ອນມື້ນີ້ເນາະ. ໂດຍ ໂດຍ. ເອົາ ພີ່ນ້ອງເອີຍ. ເອົາ ພີ່ນ້ອງເອີຍ ເປີດພາບມາກັບ ນ້ອງເຫວີຍ. ສະບາຍດີ. ໂດຍ ສະບາຍດີ. ຍັງຖອນຫາຍໃຈຢູ່ພີ່ນ້ອງເນາະ. ກັ້ນໃຈນຳທາງຢູ່ກີ້ນີ້ ໂອ້ຍ ໄປລົງຢູ່ໃສເດ້ບາດນີ້ວະເນາະ. ທາງນ້ອງສາຍຝົນເພິ່ນພາມາພີ່ນ້ອງເອີຍເນາະ ເພິ່ນພາມາຫາທາງນ້ອງເຫວີຍເນາະ. ໂດຍ. ເຈົ້າເນາະ ຊື່ນ້ອງເຫວີຍເນາະ. ໂດຍ. ນ້ອງເຫວີຍແທ້ໆເລີຍນີ້ເນາະ. ໂດຍ. ໂອ້ ຜົມຕັດແລ້ວເນາະ. ໂດຍ. ໄປຕັດມື້ນີ້ບໍ່ນ້ອງ? ໂດຍ. ເອົາ ສະບາຍດີເດີນ້ອງເດີເນາະ ທາງນ້ອງເຫວີຍພີ່ນ້ອງເອີຍເນາະ. ພົບພໍ້ຕົວຈິງທາງນ້ອງເພິ່ນແລ້ວເນາະ. ໂດຍ. ເຫັນແຕ່ໃນຄລິບຂອງທາງບ່າວພອນເພິ່ນພີ່ນ້ອງເອີຍ ມື້ນີ້ມາພົບພໍ້ຕົວຈິງທາງນ້ອງເພິ່ນ. ໂອ້ ເນາະ ຈັກປີນ້ອງເຈົ້າ? 14. 14 ປີ. ໂດຍ. ໂອ້ ອາຍຸ 14 ປີ. ວານນີ້ ໂດຍ ມີໃຜມາຫາແດ່ວານນີ້? ວານນີ້ມີສາມຄົນ ບ່າວຫຼ້າ ບ່າວພອນ ແລ້ວກໍບ່າວສັນຍາ. ອໍ ບ່າວຫຼ້າ ບ່າວສັນຍາ ບ່າວພອນ ບ່າວຫຼ້າເນາະ. ຫຼາຍຄົນຢູ່ເນາະ ເຂົ້າມາເນາະ ໂດຍ ນ້ອງເນາະ. ພໍດີວ່າມື້ນີ້ທາງບ່າວແສນເດີນທາງເຂົ້າມາ ບ້ານເຈົ້າຊື່ບ້ານຫຍັງ? ບ້ານນາທອງ. ບ້ານນາທອງເນາະ ບ້ານຂອງນ້ອງເພິ່ນນີ້ບ້ານນາທອງພີ່ນ້ອງເອີຍເນາະ. ເມືອງຫຍັງນ້ອງ? ເມືອງ ແຂວງ ເມືອງຊົນ. ເມືອງຊົນ. ແມ່ນ. ເມືອງຊົນລະນະບູລີ. ເດີ ບ້ານ ນາທອງ ນາທອງ ແຂວງ ອໍ ເມືອງຊົນບູລີ ແຂວງອັນ ແຂວງສະຫວັນນະເຂດເນາະ. ແມ່ນບໍ່? ແຂວງສະຫວັນນະເຂດ. ເມືອງຊົນບູລີ. ກໍແຂວງສະຫວັນນະເຂດຄືເກົ່າ ຢູ່ໄຊໂປນກໍຍັງແຂວງສະຫວັນນະເຂດ. ແມ່ນໆ. ບ້ານນາທອງ ແຂວງສະຫວັນນະເຂດ ເມືອງຊົນບູລີ. ແມ່ນ. ບ້ານນາທອງ ໂອ້ຍ ບ້ານນາທອງ ບ້ານນາທອງ ເມືອງຊົນ ແຂວງສະຫວັນນະເຂດ. ໂອ້ ເນາະ ພີ່ນ້ອງເນາະ ພໍດີວ່າມາຮອດມາເຖິງເປັນທີ່ຮຽບຮ້ອຍແລ້ວເນາະ ເພື່ອຊິເຂົ້າມາຮອດກະຖະໜົນຫົນທາງ ກະຕິດຕາມເບິ່ງໃນຄລິບໂຕບ່າວແສນຖ່າຍຕອນເຂົ້າມາຫັ້ນ ພີ່ນ້ອງເອີຍ. ເມື່ອກີ້ນີ້ບ່າວເຫັນເຈົ້າມາແຕ່ໃສເກາະ ກັບທາງມູນເຂົາວ່າລະ ເພິ່ນມາແຕ່ ມາແຕ່ຈຸດສຸມ. ມາແຕ່ຈຸດສຸມ. ໂດຍ. ໄປຊື້ເຄື່ອງບໍ່ເນາະ? ໂດຍ. ໂອ້ ມີຫຍັງແດ່ແລ້ວ ອັນເຄື່ອງຂອງທີ່ວ່າເພິ່ນຊື້ມາໃຫ້ເຈົ້ານີ້ເນາະ? ດອກໂຊລາເຊວ ແລ້ວກໍເປັນໝໍ້ໜຶ່ງ ເປັນຄົກ ເປັນໝໍ້ແກງ ເປັນຫວດ ເປັນອັນນັ້ນ ຄຸຫາບນ້ຳ ມີຫຼາຍໆຢ່າງຢູ່. ໂອ້. ເປັນຜ້າ ເປັນ ຄ້ອນຕອກຄ້ອນຕີ ເປັນເຫຼັກຕະປອກເຫຼັກຕະປູ ມີເບິດ. ໂອ້ ເພິ່ນຕຽມຊິເຮັດອັນກະຕ໊ອບໃຫ້ເຈົ້າແລ້ວບໍ່ນີ້ເນາະ? ໂດຍ. ແຕ່ເຮົາວ່າຫັ້ນ ເຮົາຢູ່ບ້ານນີ້ຊິຢູ່ບໍ່ລອດ. ເອົ້າ ເປັນໄດ້ເນາະ. ນາຍບ້ານຫັ້ນເຂົາຮັບແຕ່ປາກ ບັດແລ້ວເຂົາກໍສັ່ງເຮົາຄືເກົ່າ. ຢູ່ໃສນະ? ຢູ່ບ້ານນັ້ນ ເຂົາຮັບເອົາໄວ້ແຕ່ປາກ ຊ່ວຍເຫຼືອໄດ້ກໍບໍ່ໄດ້ດອກ ສູ້ຊົນບໍ່ໄດ້ດອກ. ເອົ້າ ມັນ ບໍ່ຖືກກັນ. ບັດນີ້ສົມມຸດວ່າ ແລ້ວເຈົ້າຢາກໄປຢູ່ພຸ້ນຢູ່ບໍ່? ຢາກໄປຢູ່. ຢາກໄປຢູ່ເນາະ. ໂດຍ. ວ່າກະເນາະ ຄົນເຮົາມັນຕ້ອງໃຫ້ໂອກາດກັນນະວ່າເນາະ. ໂດຍ. ເຮົາກະ ເຮົາຮູ້ວ່າເພິ່ນບໍ່ມັກ ເຮົາກະປັບໂຕໄປ ປັບປຸງໂຕ ບໍ່ເຮັດ ເຮົາກະບໍ່ຕ້ອງເຮັດ ອັນແນວໃດມັນບໍ່ດີ ເຮົາກະບໍ່ຕ້ອງເຮັດເນາະ. ໂດຍ. ເຂົາສັ່ງໄປໝົດແລ້ວ ໝົດບ້ານ. ເຂົາຮູ້ຈັກວ່າເຮົາມີ ແຮ່ງຢ້ານເຂົາໄປຂ້າຖິ້ມກັບບ້ານ. ເອົ້າ ຊ່າງວ່າແທ້ເນາະ. ເອົ້າ ບ້ານອັນນີ້ເຂົາທຳລາຍອີ່ຫຼີເດ້ ເຂົາຂ້າຄົນມັນຫຼາຍຄົນແລ້ວ. ໂຕຊ່າງວ່າແທ້ເນາະ ມັນເປັນຕາຢ້ານແທ້. ອີ່ຫຼີ ເຂົາຂ້າອີ່ຫຼີ. ຂ້າກັນໂລດນີ້ ສັ່ງໄປແມ່ນເຂົາເຈົ້າເຮັດໂລດແມ່ນບໍ່? ໂດຍ. ປາດໂທ້ ເຂົາໄປລັກຂ້າກາງຄືນ. ໂອ້ ຍັງໂຫດບາດນີ້. ໂອ້ ບໍ່ ເຈົ້າເວົ້າວ່າຂົນລຸກບໍ່ແຮງໃດ ຊິກ້າເຂົ້າມາຊະບໍ່ບາດນີ້ເນາະ. ບໍ່ແຫຼະ ມັນຫຼາຍຄົນເຂົາກໍເຮັດບໍ່ໄດ້ ຢູ່ຄົນດຽວຄື ເອົາໄວ້ນ້ອງ ໄວ້ເຜີໂລດເນາະ. ໂດຍ. ເອົາໄປເຜີເນາະ. ວັນນີ້ນະ ບໍ່ ຕອນກີ້ນີ້ນະ ເພິ່ນກຳລັງໂທຖາມກັນນ້ອງເອີຍເນາະ. ໂດຍ. ທາງ ບກສ ຢູ່ພີ້ກັບອັນນາຍບ້ານຢູ່ພີ້ຫັ້ນນະ ເພິ່ນກໍໂທຫາກັນແລ້ວ. ເພິ່ນຄຸຍກັນຕອນນີ້ນະວ່າ ມີແຕ່ເດີ ຄືຕອນນີ້ນະ ທາງ ສົມມຸດວ່າມີຜູ້ໃຫຍ່ຊື້ດິນໃຫ້ເຈົ້າຢູ່ຕິດກັບລຸງໂຈຍ. ໂດຍ. ກັບນ້ອງສາຍຝົນນະ. ໂດຍ. ເຈົ້າຢູ່ໄດ້ເນາະ? ຢູ່ໄດ້. ຢູ່ໄດ້ເນາະນ້ອງເນາະ. ໂດຍ. ແລ້ວກະເຈົ້າຢາກເມືອຢູ່ພຸ້ນອີກແມ່ນບໍ່? ໂດຍ. ໂດຍ ຖືວ່າທາງນ້ອງເພິ່ນນີ້ກໍຢາກເມືອຢູ່ເນາະ ຂໍແຕ່ວ່າທາງໃນບ້ານທາງນັ້ນເຊັນຮັບເອົາເນາະ. ໂດຍ. ສົມມຸດວ່າທາງນັ້ນບໍ່ເຊັນຮັບເອົາ ກໍຄືເຮົາກໍບໍ່ມີສິດໄປເນາະ. ໂດຍ. ມີໂອກາດໄປ. ໂດຍ. ກໍໄດ້ຢູ່ນີ້ຄືເກົ່າເນາະ. ໂດຍ. ສົມມຸດວ່າທາງ ເວົ້າເລື່ອງສົມມຸດກ່ອນ ທາງລຸງໂຈຍກໍບອກວ່າຢູ່ໄດ້ຢູ່ແລ້ວຢູ່ຫັ້ນ ເດີ ສົມມຸດເດີ. ໂດຍ. ສົມມຸດວ່າມີຜູ້ໃຫຍ່ຊື້ທີ່ຊື້ທາງໃຫ້ເຈົ້າ ໃກ້ກັນກັບນ້ອງສາຍຝົນເນາະ. ໂດຍ. ແລ້ວບັດນີ້ ທາງນາຍບ້ານທາງນີ້ກໍຍອມແລ້ວເນາະວ່າໃຫ້ເຈົ້ານີ້ສາມາດຍ້າຍພຸ້ນຢູ່ພຸ້ນໄດ້ເນາະ. ໂດຍ. ຍັງເຫຼືອແຕ່ຄຳຕອບວ່ານາຍບ້ານທາງນັ້ນນະ ເຊັນຮັບເອົາ. ໂດຍ. ລໍມື້ອື່ນ. ລໍມື້ອື່ນເນາະ. ໂດຍ. ລໍມື້ອື່ນພີ່ນ້ອງເນາະ ຄືມື້ນີ້ຍັງໄປບໍ່ໄດ້ ເພາະວ່າທາງນັ້ນຍັງບໍ່ທັນໄດ້ຍອມຮັບເອົາ ຕ້ອງໃຊ້ເວລາກ່ອນຊິຍ້າຍຄົນທັງຄົນ ກະທາງນັ້ນກໍຕ້ອງພິຈາລະນາເບິ່ງອີກກ່ອນຊີ້ນະ ກະເຮົາບໍ່ຕິເພິ່ນ ໂຕນີ້ຕ້ອງເປັນຕາມຂັ້ນ ຕາມເວລາ ຕາມຕອນ ຕາມຂັ້ນຕອນຂອງມັນເນາະ. ໂດຍ. ຄືມື້ນີ້ເຈົ້າຊິນອນຢູ່ໃສມື້ນີ້? ນອນນຳເຮືອນຊາວບ້ານ. ນອນເຮືອນຊາວບ້ານນີ້ກ່ອນແມ່ນບໍ່? ໂດຍ. ໄດ້ເນາະນ້ອງເນາະ. ໂດຍ. ເມື່ອຄືນນີ້ນອນຢູ່ໃສ? ເມື່ອຄືນນີ້ນອນເຮືອນລຸງໂຈຍ. ມື້ນີ້ບໍ່ໄປນອນເຮືອນລຸງໂຈຍອີກບໍ່ມື້ນີ້? ມີຜູ້ພາໄປກໍໄປແຫຼະ. ຄັນຄືວ່າ ຄັນວ່າໄປກໍໄດ້ນະ ບໍ່ໄດ້ກໍເນາະ. ໄປກໍໄດ້ ໂຕເຮົາໄປນອນຊິກໍໄດ້. ໄປນອນ ເຮົາກໍຍັງຖ້າປຶກສາກັນກັບທາງອັນພໍ່ຫຼ້າກ່ອນ ແຕ່ເດີນ້ອງເດີ. ໂດຍ. ເນາະ ໄປຫຼືບໍ່ໄປກໍດຽວຈັ່ງຕິດຕາມເບິ່ງໃນຄລິບນຳກັນເນາະ. ຄືຕອນນີ້ກໍ ໂດຍ ເຮົາກໍຕ້ອງປຶກສາກັນກ່ອນຊີ້ນະ ເພາະວ່າທາງນັ້ນກໍລໍແຕ່ທາງນາຍບ້ານນະເພິ່ນເຊັນຮັບເອົາເນາະ. ໂດຍ. ສົມມຸດວ່າບໍ່ໄດ້ເມືອມື້ນີ້ ສົມມຸດວ່າມື້ອື່ນນີ້ເຮົາໄດ້ຄຳຕອບຈາກນາຍບ້ານທາງນັ້ນແຫຼະ ວ່າເພິ່ນຮັບເອົາແຫຼະ ມາໄດ້ໃຜກໍໄດ້ ຫຼືວ່າບ່າວຊິມາຮັບເອົາ. ໂດຍ. ບ່າວຊິມາຮັບເຈົ້ານີ້ໄປຢູ່ພຸ້ນເດີ. ໂດຍ. ນະ ສົມມຸດວ່າທາງນັ້ນຮັບເອົາແລ້ວນະເນາະ ແຕ່ເຮົາຊິມາຮັບເອົານ້ອງເພິ່ນໄປຢູ່ພຸ້ນບາດນີ້. ຄືຕອນນີ້ກະເພິ່ນຍັງບໍ່ທັນໄດ້ປຶກສາກັນກັບທາງອັນລູກບ້ານເພິ່ນນະ ເຮົາກໍຍັງບໍ່ຟ້າວເຮັດສະຫຼຸບສະຫຼາບເນາະ. ໂດຍ. ເຮົາຕ້ອງໄປຕາມຂັ້ນຕອນມັນກ່ອນຫັ້ນນະພີ່ນ້ອງເອີຍເນາະ. ຈັ່ງໃດກໍລໍຟັງຄຳຕອບມື້ອື່ນເດີພີ່ນ້ອງເດີເນາະ. ຄືມື້ນີ້ກະທາງນ້ອງເພິ່ນຊິໄດ້ໄປນອນຢູ່ພຸ້ນບໍ່ ຫຼືບໍ່ໄດ້ໄປນອນ ກະຖ້າວ່າບໍ່ໄດ້ໄປນອນຢູ່ພຸ້ນ ກະທາງຢູ່ນີ້ກະມີໝ່ອງນອນຢູ່ເນາະນ້ອງເນາະ. ໂດຍ ໂດຍ. ກໍມີຜູ້ໃຫ້ເພິ່ງພາຢູ່ຕອນນີ້ເນາະ ເວລາຕອນນີ້ຫັ້ນນະ. ແຕ່ກ່ອນນີ້ເຈົ້ານອນຢູ່ໃສນ້ອງ? ແຕ່ກ່ອນກໍນອນນີ້ແຫຼະ. ໃສ ອັນເຮົາແນມເຫັນນຳບໍ່? ໂດຍ. ໂຕ ພາບ່າວໄປເບິ່ງດີກວ່າເນາະ. ໄປ. ໂອ້ ພາກັນມາໃສເດ້ນະ. ເຮົາມີແຕ່ລໍຊະກ່ອນເດີພີ່ນ້ອງເດີ ມື້ອື່ນເນາະ. ດຽວຈັ່ງໃດກະເຮົາໄລ່ຄຳຕອບ ດຽວໄປເບິ່ງນຳກັນມື້ອື່ນ. ຢູ່ໃນປ່າເດເນາະນ້ອງເນາະ. ໂດຍ. ກ່ອນພີ່ນ້ອງເອີຍ. ນີ້ເລີຍເນາະ. ໂດຍ. ແຕ່ກີ້ອັນນີ້ຍັງແປນໄດ້ນີ້ເນາະ. ໂດຍ. ອໍ ພີ່ນ້ອງເອີຍ ແນ່ດີເນາະ. ປາດໂທ້ ສູງແທ້ນີ້. ນີ້ບໍ່ຈະນອນນະ? ໂດຍ. ສູງອີ່ຫຼີນີ້ເນາະ. ບໍ່ໄດ້ຕ່ຳເດີ ເຮົາແນມເຫັນໃນກ້ອງກໍຍັງວ່າບໍ່ໄດ້ສູງປານໃດບໍ່ເພິ່ນເນາະ. ມັນເປັນສູງນອນບໍ່? ມັນຍັງເນາະ ກະສອບຫຍັງຫັ້ນນະ? ກະສອບຊົງເສື້ອ. ກະສອບຊົງເສື້ອ. ໂດຍ. ຊົງເສື້ອບໍ່ອັນນັ້ນນະ? ໂດຍ. ແລ້ວຈັ່ງກ້ານອນ ບໍ່ຢ້ານຕົກບໍ່ນີ້? ຢ້ານຄືກັນ. ຄາເຄືອຊື່ໄມ້ຫັກແລ້ວເນາະ. ໄມ້ຫັກແລ້ວ. ເອີ ຄາເຄືອ ເຄືອຕົວນີ້ຊື່ເນາະ. ໂດຍ. ທາງເທິງກໍໄມ້ຫຼອນແຫຼະ. ເອົາແຫຼະ ເຈົ້າໄດ້ຈັ່ງກ້ານອນເນາະ. ບໍ່ຮູ້ຈັກແນວຕາຍເລີຍ. ບໍ່ຮູ້ຈັກແນວຕາຍເລີຍ. ບໍ່ແລ້ວກໍຊ້ຳຕາຍນະ ບໍ່ແລ້ວກໍເນາະ ຢູ່ໃສກໍຢູ່ໄປ. ໂດຍ. ບໍ່ຮູ້ຈັກແນວຕາຍແລ້ວເພິ່ນວ່າ ຢູ່ໃສກໍຢູ່ ຂໍແຕ່ວ່າຢູ່ເທິງໄວ້ກ່ອນເນາະ. ໂດຍ. ເອີ ອັນວ່າຢູ່ພື້ນນີ້ວ່າຢ້ານອັນນັ້ນອັນນີ້ມາ ພີ່ນ້ອງເອີຍເນາະ. ໂຕ ແບບໃດເລື່ອງລາວຂອງເຈົ້ານະ ຂໍອະນຸຍາດຖາມ ພໍ່ແມ່ອ້າຍເອື້ອຍນ້ອງນະ ໄປໃສເບິດນ້ອງ? ພໍ່ແມ່ລະປະກັນແລ້ວ ພໍ່ເຮົາຕາຍແລ້ວ ແມ່ເຮົາກໍຈັກຕາຍຈັກຍັງບໍ່ຈັກເລີຍ. ບໍ່ຮູ້ຂ່າວເລີຍ? ບໍ່ຮູ້. ເອື້ອຍນ້ອງກໍຈັກໄປໃສໝົດເລີຍ ບໍ່ຈັກ. ເອີ ຊ່າງວ່າເນາະ ບໍ່ມີໃຜເລີຍ ໂຕຄົນດຽວ. ບໍ່ມີ ມີແຕ່ໂຕຄົນດຽວເລີຍ. ແຕ່ກີ້ຫັ້ນ ແຕ່ຍັງເຂົາບໍ່ໄດ້ຂຶ້ນຊ່ວຍເຫຼືອນີ້ ຊາວບ້ານໃຫ້ເຂົາໄລ່ໃຫ້ໜີຈາກບ້ານ. ເຈົ້າຫັ້ນໃດ? ແມ່ນ ເຮົາໄປນອນປ່ານອນດົງພຸ້ນ ເຂົາໄລ່ໃຫ້ເຮົາໜີຈາກບ້ານ. ເຂົາວ່າບໍ່ແມ່ນບ້ານພໍ່ບ້ານແມ່ເຈົ້າຢູ່ນີ້ ໄປໂລດ ເຂົາວ່າຊິໄປໃສກໍໄປໂລດ. ເມື່ອໄປຜູ້ໃດເຫັນໜ້າເຂົາກໍໄລ່ໜີ. ໄປທາງໃດກໍບໍ່ມີຜູ້ໃດຮັບເນາະ. ແມ່ນ. ອໍ ອັນນີ້ເຂົາເຫັນໜ້າຊື່ໆ ເຫັນເຂົາວ່າຢູ່ໃດຢູ່ໃດ. ແຕ່ກີ້ຫັ້ນຢູ່ແຕ່ຢູ່ປ່າຢູ່ດົງ ບໍ່ເຊື່ອຖາມຄົນບ້ານສະໜູນ. ຊາວບ້ານນຳບ້ານສະໜູນ ເຂົາກໍບອກໃຫ້ແຫຼະ ເຮົາທາງໃຫ້ຊ່ອຍເຂົາ ກໍຈັກເທົ່າໃດເດືອນ. ໂຕ ສຸດໂຫດເດ້ ເນາະ ນີ້ແຫຼະ ຊຸດທີ່ເລື່ອງລາວຂອງນ້ອງເພິ່ນເນາະ. ລາວຂອງນ້ອງເພິ່ນ ແສດງວ່າພໍ່ແມ່ປະຖິ້ມແຕ່ນ້ອຍອີ່ຫຼີເນາະ. ໂດຍ. ພໍ່ແມ່ ອັນພໍ່ເພິ່ນນະເສຍ ແຕ່ບັດນີ້ອັນແມ່ນະບໍ່ຮູ້ວ່າໄປໃສເລີຍ. ບໍ່ຮູ້. ເຈົ້າບໍ່ໄດ້ມີອ້າຍມີນ້ອງບໍ່? ມີ ມີຄືກັນແຕ່ກີ້ ແຕ່ຈັກເຂົາໄປໃສໝົດ ບໍ່ຈັກເລີຍ ເຮົາຍັງນ້ອຍ. ບັດໃຫຍ່ຂຶ້ນມາກໍບໍ່ເຫັນ. ຕ່າງຄົນຕ່າງນັ້ນໄປເລີຍເນາະ. ຕ່າງຄົນຕ່າງໄປ ຜູ້ໃດໃຫຍ່ຜູ້ນັ້ນໄປ. ກໍບໍ່ຈັກບ່ອນຢູ່ ບໍ່ຈັກບ່ອນເຊົາເລີຍ. ໄດ້ຟັງເລື່ອງລາວເພິ່ນນີ້ກໍຂົນຄີງລຸກໄປໜ້ອຍເນາະ ໂຫດອີ່ຫຼີ. ໂຫດ ກິນເຂົ້າກິນນ້ຳຢູ່ໃສເຈົ້າ ບັດເຈົ້າຢູ່ນຳປ່ານອນດົງ? ກິນນຳເຂົາຫັ້ນແຫຼະ ທາງໃຫ້ຊ່ອຍເຂົາກໍກິນນຳ. ເລີຍກໍເຮົາໄປຢູ່ນຳຜູ້ໃດກໍ ຜູ້ໃດຮັບເຮົາໄດ້ກໍນັ້ນນະ ຜູ້ໃດຮັບເຮົາໄດ້ເຮົາກໍເອົານຳເພິ່ນນັ້ນແຫຼະເນາະ. ຢູ່ນຳຫັ້ນແຫຼະ. ເອີ ຢູ່ນຳຫັ້ນແຫຼະເນາະ. ໂດຍ. ກໍເຖິງວ່ານຳບ້ານເຂົາບໍ່ໄດ້ຮັບເລີຍ. ໄປເລ່ລ່ອນໄປເລີຍ. ເປັນຄົນເລ່ລ່ອນແບບບໍ່ມີຈຸດໝາຍ ບໍ່ມີໝ່ອງພັກເນາະ. ແມ່ນ. ຄັນມີທາງມານີ້ກໍນອນຢູ່ນີ້ເນາະ. ໂດຍ. ມັນຮັບນ້ຳໜັກໄດ້ເທົ່າໃດ? ມັນນີ້ກໍໄມ້ຫຼອນຊ້ຳອີກເນາະ. ໂອ້ ຂຶ້ນເບິ່ງຢູ່ເນາະ ຂຶ້ນໃຫ້ບ່າວເບິ່ງຢູ່ ໄດ້ບໍ່? ໄດ້ບໍ່? ໄດ້. ໃຫ້ນ້ອງເພິ່ນແບບວ່າເຮັດໃຫ້ເບິ່ງແບບວ່ານັ້ນນະ. ນີ້ພີ່ນ້ອງເນາະ. ນອນຫຼັບເສີຍບໍ່ນ້ອງ? ຫຼັບ ຜູ້ພຽງແຕ່ວິດຈາກຂີ້ດິນ. ຂໍຂຶ້ນວິດຂີ້ດິນເນາະ. ໂດຍ. ໂອ້ ຢູ່ແບບນີ້ດີພີ່ນ້ອງເອີຍເນາະ. ໂຕ ສອບເສື້ອຜ້າບໍ່? ໂດຍ. ສົມມຸດວ່າຂຶ້ນໄປນີ້ ມັນຊິບໍ່ຫັກບໍ່? ບໍ່ຫັກ ຂຶ້ນໄປໂລດ. ໄດ້ເນາະ. ສາມຄົນຍັງຂຶ້ນ. ໂອ້ ອີ່ຫຼີ ມື້ວານນີ້ກໍຂຶ້ນໄປສາມຄົນ. ເອົາ ພ້ອຍຂຶ້ນບໍ່? ຂຶ້ນໄດ້ ຂຶ້ນມາ. ໄວ້ຈະລົງມາກ່ອນ. ອັນນະ ເພິ່ນນະ ຊື່ຫຍຸ້ມອີກເນາະ. ແຕ່ກ່ອນຈັ່ງເຮົາຊິເຮັດ ເຮົາຫຍຸ້ມຈົນເມື່ອຍ. ບໍ່ ຕ້ອງທົດລອງເບິ່ງກ່ອນເນາະ. ແມ່ນ. ທົດລອງເບິ່ງກ່ອນ ກະວ່າມັນບໍ່ຫັກ ຈັ່ງເຮັດໄດ້. ໂດຍ. ເບິ່ງ ທາງນ້ອງເພິ່ນລົງມາແລ້ວ ບໍ່ແມ່ນຂຶ້ນເບິ່ງ ຂຶ້ນຕໍ່ບັດນີ້ພີ່ນ້ອງເອີຍເນາະ. ປັນແນວໃດເດ້? ແບບນີ້ເນາະ. ໂອ້ ຂຶ້ນມາເທິງສູງເລີຍ. ຂາສັ່ນໄດ້ເຕີບເລີຍນີ້. ໂອ້ ແມ່ນບໍ່ເນາະບາດນີ້? ໃຊ່ນ້ອງອັນນີ້? ໄປເລີຍ ຂຶ້ນເລີຍ. ໄປເລີຍບໍ່? ຂຶ້ນເລີຍ ຂຶ້ນເລີຍ. ອໍ ໄມ້ແປ້ນດຽວອັນນີ້ເນາະ. ແມ່ນ. ປ້າ ລົງລຸ່ມລົງນີ້ ປ້າເນາະ. ຄັນລົງໄປນີ້ຈັກຊິວ່າໄດ້ນີ້. ຂັບລົດຂ້ອຍເມືອເດີ ວ່າເພິ່ນເດີ. ໂອເຄ ໄດ້ຢູ່. ປ້າ ໂອ້ ຂຶ້ນມາເທິງນີ້ມີຮອດເຂົ້າ ເຂົ້າອັນວ່າ ທີ່ວ່ານ້ອງເພິ່ນຂຶ້ນມາກິນຢູ່ເທິງພີ້ເນາະ. ແມ່ນ. ນອນໄດ້ຫຼາຍບາດ. ໂອ້ ບໍ່ກ້ານອນເດີ. ບໍ່ກ້າບໍ່? ລືມ ໂອ້ຍເນາະ. ອັນນີ້ຄືຫຍັງຊະອັນນີ້? ຄືຈອງໄວ້ນະ. ໂຕນີ້ວ່າອັນວ່າພິງໂຕເຮົາໄວ້ນະ. ແມ່ນ. ໂອ້ໂທ້ ຂຶ້ນມາສັ່ນເດ້ ເພິ່ນເອີຍ. ໂອ້ ສັ່ນ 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 ໂອ້ຍ ສູງ ສູງເນາະ. ບໍ່ໄດ້ຕ່ຳເດ້ ບັດເຮົາຂຶ້ນມາເທິງແລ້ວນະ. ແມ່ນ ເບິ່ງຜູ້ໃດສູງອີ່ຫຼີ. ພໍດີ. ໄປ ໄປ ລົງກ່ອນ ລົງກ່ອນ ເພິ່ນເອີຍ ຂາຂ້ອຍສັ່ນເດ້ນີ້. ລົງມາ ຂຶ້ນມາຫຍັງນະ? ຮະ? ຂຶ້ນປົບເສືອບໍ່? ປົບຊ້າງໃຫ້ຂຶ້ນເຄືອ ປົບເສືອໃຫ້ຂຶ້ນຕົ້ນໄມ້ບໍ່ ເພິ່ນວ່ານະ. ຮະ? ປົບຊ້າງບໍ່ໃຫ້ຂຶ້ນເຄືອ ປົບເສືອກໍບໍ່ໃຫ້ຂຶ້ນໄມ້ອີກ. ໂອ້ ເຈົ້າ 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 ເຈົ້າແຮງໄດ້ຂຶ້ນໄມ້ຂຶ້ນຕອກເນາະ. ປົບຊ້າງບໍ່ໃຫ້ຂຶ້ນເຄືອ ປົບເສືອກໍບໍ່ໃຫ້ຂຶ້ນໄມ້. ເອົາແຫຼະ ເຮົາຊິປົບໄປໄດ້ຊະບາດນີ້. ອໍ ປົບນຳຂີ້ດິນເດ້. ເພາະວ່າປົບມັນກໍຂຶ້ນໄດ້ຄືເກົ່າແມ່ນບໍ່? ເອົາແຫຼະ ໂອ້ຍເນາະ. ເຫັນກໍມີແຕ່ລໍຖ້າຕາຍແລ້ວແຫຼະ ໄປພັນບໍ່ປົບອີກ. ບໍ່ຕ້ອງຂຶ້ນດອກພີ່ນ້ອງ. ແມ່ນ. ໂອ້ ໂອ້ ປາໂທ້ ໂອ້ ພໍໄປບາດນີ້ ພໍແລ້ວບໍ່? ປ້າ ບໍ່ກ້າຂຶ້ນແລ້ວ. ບໍ່ໄດ້ງ່າຍ ຄືເຮົາເບິ່ງໃນຄລິບວ່າ ໂອ້ ເຫັນຂຶ້ນໄປນັ້ນເດີເນາະ. ບັດນັ້ນຢ່າງໜ້ອຍບໍ່ກ້ານອນອີກເນາະ. ຍັງບໍ່ກ້ານອນອີກນີ້ ໂອ້ຍ ພີ່ນ້ອງເອີຍເນາະ ຄັກສຸດອີ່ຫຼີອັນນີ້ເນາະ. ໂດຍ. ລາວວ່າຫຼ້າເພິ່ນເມືອແລ້ວບໍ່? ໂດຍ. ຮະ? ຍັງຢູ່ ເມືອກັນ ຄ່ຳແລ້ວເດ້. ຖ່າຍໄດ້ຄລິບເລີຍ ຫຼາຍ ຫຼາຍ ໝົດມື້ ໝົດມື້ ຕັ້ງແຕ່ມື້ວານ ຕັ້ງແຕ່ມື້ຊືນ ຖ່າຍນຳໆເລີຍ. ບໍ່ໄດ້ກໍເພິ່ນຊິ ອັນ ເພິ່ນ ດຽວເຮົາມາໂຮມພີ່ເນາະ ມາໂຮມເນາະ. ດຽວຊິຖາມນ້ອງໆເພິ່ນກ່ອນ. ອັນ ເລື່ອງອັນນັ້ນເລີຍຊະເນາະ ຕອນນີ້ນະ ບ່າວໄດ້ຍິນມາວ່າທາງບ່າວຫຼ້າເພິ່ນມີງົບຊິເຮັດກະຕ໊ອບໃຫ້ເຈົ້າບໍ່? ບໍ່ຮູ້ຈັກເລີຍ. ຈັກມື້ໃດຈັ່ງຊິໄດ້. ແບບມີແຕ່ຍາມໃດກໍຖ່າຍຄລິບໄປຕະຫຼອດເລີຍ. ໝົດແລ້ວກໍເພິ່ນຍັງບໍ່ທັນໄດ້ເຮັດໃຫ້ເນາະ. ແມ່ນ. ຍັງລໍເວລາຢູ່ວ່າຊິເຮັດຕອນໃດເນາະ. ໂດຍ. ເອົາ ມີແຕ່ອົດໃຈພີ່ນ້ອງເດີ ອົດເອົາເດີ. ໂດຍ ໂດຍ. ອົດເອົາ ເພາະວ່າເພິ່ນພາເຮັດຫຍັງກໍເຮັດໄປຕາມເພິ່ນນັ້ນແຫຼະເດີ. ໂດຍ ໂດຍ. ເພາະວ່າເມື່ອເຖິງເວລາກໍເພິ່ນກໍຊິເຮັດໃຫ້. ຄືຕອນນີ້ນະ ບ່າວນະກຳລັງຊິຄຸຍກັນກັບທາງນາຍບ້ານທາງນີ້ ແລ້ວກະທາງນັ້ນ ສຳລັບວ່າເພິ່ນເຊັນຮັບໄປ ຄືວ່າເວົ້າອະທິບາຍສູ່ຟັງກີ້ນີ້ແຫຼະເນາະ. ໂດຍ ໂດຍ. ຖ້າວ່າເພິ່ນຮັບອີ່ຫຍັງຮຽບຮ້ອຍປຶບແຫຼະ ຊິໃຫ້ເຈົ້ານະໄປຢູ່ນຳລຸງໂຈຍສາກ່ອນ ຢູ່ພັກຊຳ ເຮົາຊື້ທີ່ດິນໃໝ່ ແລ້ວກໍເຮັດກະຕ໊ອບແລ້ວ ໂດຍ ໃຫ້ເຈົ້າໄປຢູ່ຂອງເຈົ້າເອງຊີ້ນະເນາະ. ໂດຍ ໂດຍ. ເຮົາຢູ່ຖ້າຊົ່ວຄາວຊະກ່ອນຊີ້ນະ. ໂດຍ ໂດຍ. ແລ້ວແລ້ວກະຕ໊ອບເຈົ້າປຶບແລ້ວ ສົມມຸດວ່າທາງນັ້ນມີດິນມີດອນຮຽບຮ້ອຍແລ້ວ ເປັນຂອງເຈົ້າເອງເບິດແລ້ວນະ ເຮົາກໍ ໂດຍ ໂດຍ ຢູ່ແຕ່ຂອງເຮົາເອງຊີ້ນະ. ໂດຍ ໂດຍ. ຄືລຸງໂຈຍເພິ່ນກໍເວົ້າຢູ່ວ່າ ຖ້າວ່ານ້ອງເພິ່ນຊິໄປຢູ່ກໍເພິ່ນກໍຮັບຊີ້ນະ. ໂດຍ. ມາຢູ່ຖ້າໄດ້ ໂດຍ ນະ. ໂດຍ. ກໍອາໄສກັນກ່ອນຊີ້ນະ ພີ່ນ້ອງເອີຍ ແນວນັ້ນເນາະ. ຈັ່ງວ່ານະ ນັ້ນແຫຼະ ຈັ່ງວ່າ ຄືມື້ນີ້ທາງບ່າວແສນເຂົ້າມາກະແມ່ນ ທີ່ຈິງແລ້ວນະ ທາງຜູ້ໃຫຍ່ເພິ່ນກໍຢາກໃຫ້ບ່າວແສນນະຮັບນ້ອງເພິ່ນເມືອເລີຍຢູ່ຫັ້ນແຫຼະ ແຕ່ວ່າເຮົາກໍຕ້ອງລໍ ເຮົາຊິ ເຮັດປຸບປັບປຸບປັບເລີຍກະບໍ່ໄດ້ຫັ້ນນະ ຕ້ອງ ໂດຍ ເດີນຕາມຂັ້ນຕອນເນາະນ້ອງເນາະ. ໂດຍ ໃຈເຢັນໆນະນ້ອງເດີ. ໂດຍ ເພາະວ່າທີ່ຜ່ານມາເຮົາກະລຳບາກກວ່ານີ້ກະຜ່ານມາເບິດແລ້ວນະ. ໂດຍ ໂດຍ ເອົາອີກມື້ໜຶ່ງເນາະ. ໂດຍ ລໍອີກ ຈະລໍອີກມື້ໜຶ່ງ ຫຼືວ່າມື້ນີ້ ຄືນໜຶ່ງ. ຄືນໜຶ່ງ ຄືນໜຶ່ງ. ພີ່ນ້ອງເອີຍເນາະ. ລົ້ມລຸກຄຸກຄານມາພີ່ນ້ອງເອີຍເນາະ ກໍຖືວ່າຫາກຍາກປານໃດກໍມາໄດ້ເນາະ ສະແດງວ່າ ໂດຍ ທາງມັນລົ້ມລົດຫັ້ນນະ ທາງກະຈົກກຸກຈິກເຮົາກໍຄ່ອຍເຂົ້າມາເອົາເນາະ. ໂດຍ ມື້ນີ້ກິນເຂົ້າຫຍັງນ້ອງມື້ນີ້? ກິນເຂົ້າກັບລາບ. ໂອ້ ລາບຊີ້ນເນາະ. ໂດຍ ເອົາຊະພີ່ນ້ອງເນາະ ສະຫຼຸບແລ້ວມື້ນີ້ນະ ດຽວຍັງບໍ່ທັນຮູ້ວ່າມື້ຕອນແລງນີ້ນ້ອງເພິ່ນຈະໄດ້ນອນຢູ່ໃສເນາະ. ໂດຍ ດຽວເວົ້າຄຸຍກັບບໍ່ຫຼ້າເພິ່ນກ່ອນເນາະ ວ່າເພິ່ນ ເຂົາວ່າຈັ່ງໃດກະ ໄດ້ເມືອນອນພຸ້ນບາງເທື່ອ ຄັນບໍ່ນອນພຸ້ນກະເມືອເນາະ ມາເບິ່ງກັນແມ່ນບໍ່? ໂອ້ຍ ເຂົາກໍວ່າອີກກໍໄດ້. ໂດຍ ເບິ່ງກັນເນາະ ບ່າວຫຼ້າກໍຊິໄດ້ເມືອນອນພຸ້ນ ແລ້ວມື້ອື່ນກໍໄດ້ກັບໄປເຮັດຢູ່ພີ້. ເຂົາວ່ານັ້ນ. ໂອເຄ ໂອເຄ ຊັ້ນກໍໄດ້ເນາະ. ໂດຍ ເອົາ ດຽວເຮົາມອບເຄື່ອງ ສົມມຸດວ່າມອບເຄື່ອງນີ້ ເຈົ້າຊິປະໄວ້ໃສບາດນີ້? ຝາກເອົາໄວ້ນຳຊາວບ້ານນີ້ ໄດ້ບໍ່? ນຳເອື້ອຍນີ້ ໄດ້ບໍ່? ເອົາ ຝາກເອົາໄວ້ຫັ້ນ ຜູ້ໃຫຍ່ຝາກເຂົາກໍເອົາບໍ່ໄດ້. ເຮົາມອບແລ້ວເຮົາເມືອໄວ້ເຮືອນຕູ້ໂຈຍເປັນຫຍັງ? ແນວຫັ້ນກໍດີຢູ່ ດີຢູ່. ເຮົາບໍ່ໄດ້ຂົນກັບໄປກັບມາເດ້. ເຮົາຈະບໍ່ໄດ້ຂົນກັບໄປກັບມາ ເນາະ. ໂດຍ ມອບໃຫ້ເຈົ້າໄດ້ ດຽວຢ່າງໃດກໍ ຂົນຂຶ້ນລົດແລ້ວກໍເອົາເມືອໄວ້ຕູ້ໂຈຍ. ບັດແລ້ວຫັ້ນວ່າເຂົາບໍ່ໄດ້ຮັບທາງພຸ້ນ ກໍເຮັດກະຕ໊ອບແລ້ວ ຈັ່ງຂົນມາແຕ່ພຸ້ນໄປໄວ້ຢູ່ພີ້ ຄັນຢ້ານມັນເສຍກໍ ເພາະວ່າຊິໄດ້ ໂດຍ ຄືຕອນນີ້ນະ ເຮົາຍັງບໍ່ມີ ບໍ່ມີບັນ ໝ່ອງເອົາໃຫ້ ຈຸດອັນນັ້ນ ມັນເອົາມາໃຫ້ກໍໂດນຍາກຄືເກົ່າບາດນີ້. ໂດຍ ມັນຍັງບໍ່ມີຈຸດອັນ ຄັນບໍ່ໄປຝາກຢູ່ພຸ້ນອີກ ຊື້ມາໃຫ້ກໍຍັງບໍ່ຍາກຢູ່. ໂດຍ ແລ້ວກໍຍັງມີຢູ່ ອັນແມ່ເພິ່ນຝາກເງິນມາ ອັນຊື້ເຄື່ອງມາໃຫ້ເຈົ້າ ແຕ່ວ່າບ່າວຍັງບໍ່ທັນໄດ້ຊື້ມາເບິດ ແຕ່ວ່າຄົນລະທ່ານຫັ້ນນະ ແຕ່ວ່າບ່າວຍັງເອົາໄວ້ຢູ່. ໂດຍ ຍັງມີງົບຊື້ເຄື່ອງມາໃຫ້ເຈົ້າຢູ່. ໂດຍ ແຕ່ວ່າຊິປະໄວ້ນີ້ກ່ອນ ເທົ່າຂາດຫັ້ນຂາດນີ້ຫຍັງ ແລ້ວຈັ່ງຊິຊື້ມາອີກ ເບິ່ງກ່ອນນະນ້ອງ. ໂດຍ ໄປຕາມຂັ້ນຕອນເນາະ. ເອົາ ສຳລັບຄລິບນີ້ຈົບສ່ຳນີ້ກ່ອນພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເດີ. ສະບາຍດີ.